ຕະຫຼອດມາ. ໃນລະຫວ່າງວັນທີ 11 ຫາ 12 ເມສາ 2026 ທີ່ສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດພິທີສູດປະລິຕະມຸງຄຸນເຖລາພິເສກຫົດສົງ ພະອາຈານແປດອົງ ໃນຕອນແລງຂອງວັນທີ 11 ເມສາ 2026 ແມ່ນໄດ້ມີພິທີສູດປະລິຕະມຸງຄຸນ ໄຫວ້ພະສະມາທານສິນ ອາລາທະນາສູດມຸງຄຸນ ໂດຍໃຫ້ຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ບຸນມີ ຍານະວິໂລ ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ມີພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການສາທາລະນູປະການສູນກາງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ, ມີພະເຖລານຸເຖລະ, ເຈົ້າພາບເຈົ້າສັດທາ, ຄະນະກຳມະການປົກຄອງເມືອງ ພ້ອມດ້ວຍຊາວພຸດທະສາສະນິກະຊົນລາວບັນດາເຜົ່າເຂົ້າຮ່ວມ. ທີ່ສຳຄັນ, ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ທີ່ໃກ້ຈະມາເຖິງນີ້, ໃນພິທີບັນດາຊາວພຸດທະສາສະນິກະຊົນ ຍັງໄດ້ຖືໂອກາດອັນສຳຄັນປະຕິບັດຕາມຮີດຄອງປະເພນີອັນດີງາມຂອງລາວ, ໂດຍໄດ້ພ້ອມພຽງກັນຫົດສົງນ້ຳພະອາຈານໃຫຍ່, ພະສົງ ແລະ ຄູບາ ເພື່ອຂໍຂະມາລາໂທດ, ພ້ອມທັງຮັບອວຍພອນປີໃໝ່ລາວ. ຕໍ່ມາໃນຕອນເຊົ້າຂອງວັນທີ 12 ເມສາ 2026 ແມ່ນໄດ້ມີພິທີຕັກບາດຖວາຍສັງຄະທານ, ສູດປະລິຕະມຸງຄຸນ, ໄຫວ້ພະສະມາທານສິນ, ອາລາທະນາສູດມຸງຄຸນ ແລະ ເຖລາພິເສກຫົດສົງພະສົງລູກວັດຈຳນວນແປດອົງ ປະກອບມີ ພະອາຈານສະເພົາຄຳ ວົງທະວິໄລ ຮອງປະທານອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ຮອງເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ, ພະອາຈານສຸກັນ ພິມນະພາ, ພະອາຈານສັນທະນາ ສິນທະນູ, ພະອາຈານອານົນ ຫຼວງອະໄພ, ພະອາຈານສິນທະສອນ ຫຼວງໂຄດ, ພະອາຈານສົມບູນ ລາດຊົມພູ, ພະອາຈານສຸນທອນ ທາດທາຕີ ແລະ ຍາພໍ່ເຍືອ ໂອປະສິດ. ເຊິ່ງພິທີເຖລາພິເສກຫົດສົງດັ່ງກ່າວ ແມ່ນເປັນພິທີກຳທາງພຸດທະສາສະໜາລາວ ທີ່ຈັດຂຶ້ນເພື່ອຫົດນ້ຳມົນສະຫຼອງພັດຍົດ, ສົມນາມມະຍານ ຫຼື ຍົກຍ້ອງພະເຖລະຜູ້ໃຫຍ່, ພະສົງທີ່ມີພັນສາ ແລະ ຄວາມຮູ້ສູງ, ເພື່ອເປັນສິລິມຸງຄຸນ, ສະແດງຄວາມເຄົາລົບນັບຖື ແລະ ສືບສານປະເພນີອັນດີງາມ. ຄວາມສຳຄັນ, ເຖລາໝາຍເຖິງພະເຖລະ, ພະສົງຜູ້ໃຫຍ່, ອະພິເສກ ຫຼື ພິເສກ ໝາຍເຖິງການຫົດນ້ຳ, ການສະຫຼອງ, ການຍ້ອງຍໍ ຫຼື ການແຕ່ງຕັ້ງ ແລະ ຫົດສົງ ໝາຍເຖິງການອາບນ້ຳມົນ, ການຫົດນ້ຳສີສັນສະຫຼອງເພື່ອຄວາມຮົ່ມເຢັນເປັນສຸກ. ບັນຍາກາດການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຢູ່ແຫຼ່ງທ່ອງທ່ຽວຕາດເລາະຕາດຮັງ ແຂວງສາລະວັນ ມີບັນຍາກາດຄຶກຄື້ນດີ. ນັກທ່ອງທ່ຽວທັງພາຍໃນແຂວງ, ຕ່າງແຂວງ ແລະ ຕ່າງປະເທດ ໄດ້ມາທ່ຽວເປັນຈຳນວນຫຼວງຫຼາຍ. ຜູ້ປະກອບການກໍຄືພາກສ່ວນຮັບຜິດຊອບ ໄດ້ເອົາໃຈໃສ່ຈັດສັນໃຫ້ເປັນລະບຽບ ເປັນຕົ້ນ ຮ້ານຂາຍເຄື່ອງປະເພດຕ່າງໆ, ການບໍລິການອາຫານເຄື່ອງດື່ມ ແລະ ເນັ້ນໃສ່ການຮັກສາຄວາມສະອາດ, ຄວາມປອດໄພຂອງນັກທ່ອງທ່ຽວ ແລະ ເປັນມິດຕໍ່ສິ່ງແວດລ້ອມ ກໍຄືຄວາມສວຍງາມຂອງແຫຼ່ງທ່ອງທ່ຽວດັ່ງກ່າວ. ທ່ານ ພອນສະຫວັນ ແບງມະນີ ນາຍບ້ານແບງເຊເຊັດ ເມືອງສາລະວັນ ໃຫ້ຮູ້ວ່າ ບັນຍາກາດການຫຼິ້ນບຸນປີໃໝ່ລາວໃນປີນີ້ ມີຄວາມຄຶກຄື້ນດີ, ໂດຍສະເພາະໃນເຂດແຫຼ່ງທ່ອງທ່ຽວຕາດເລາະ ແລະ ບ້ານກໍໄດ້ມີສ່ວນຮ່ວມທີ່ສຳຄັນໃນການບໍລິການທ່ອງທ່ຽວຮ່ວມກັບຜູ້ປະກອບການ, ເປັນຕົ້ນ ການບໍລິການຝາກລົດ, ໃຫ້ບໍລິການໃນດ້ານອື່ນໆ ເພື່ອເປັນທຶນໃນການພັດທະນາບ້ານແບບຍືນຍົງ, ທັງໄດ້ມີການຈັດສັນສະຖານທີ່ຢ່າງເປັນລະບຽບຮຽບຮ້ອຍ, ສວຍງາມ ແລະ ເນັ້ນການຮັກສາຄວາມສະອາດ, ຈັດສັນຈຸດວາງຂາຍສິນຄ້າຂອງຊາວບ້ານ ແລະ ຈຸດບໍລິການອື່ນໆ, ສິ່ງອຳນວຍຄວາມສະດວກ ເປັນຕົ້ນ ຫ້ອງນ້ຳ, ຕູ້ບໍລິການ ແລະ ຕິດຕາມເບິ່ງແຍງ ແລະ ຮັກສາຄວາມປອດໄພໃຫ້ແກ່ນັກທ່ອງທ່ຽວຢ່າງໃກ້ຊິດ. ອີກໜຶ່ງກິດຈະກຳ, ປະຊາຊົນບ້ານອ້ອມຂ້າງໄດ້ນຳເອົາສິນຄ້າທຳມະຊາດມາວາງຂາຍ ເຊັ່ນ ພືດຜັກ, ໝາກໄມ້ທຳມະຊາດ ແລະ ເຄື່ອງຫັດຖະກຳ, ເຄື່ອງຈັກສານຂອງທ້ອງຖິ່ນ, ເຊິ່ງແມ່ນບາດກ້າວເລີ່ມຕົ້ນໜຶ່ງທີ່ດີໃນການພັດທະນາທີ່ທຸກຝ່າຍມີສ່ວນຮ່ວມ ແລະ ເຮັດໃຫ້ການທ່ອງທ່ຽວພາຍໃນຕາດເລາະມີສີສັນ ແລະ ບັນຍາກາດດີ. ແຫຼ່ງທ່ອງທ່ຽວຕາດເລາະຕາດຮັງ ແຂວງສາລະວັນ ເປັນສະຖານທີ່ທ່ອງທ່ຽວອີກແຫ່ງໜຶ່ງທີ່ຄວນໄປສຳຜັດ, ເປັນແຫຼ່ງທ່ອງທ່ຽວທາງດ້ານທຳມະຊາດທີ່ສວຍງາມ ແລະ ມີຊື່ສຽງອັນດັບໜຶ່ງຂອງແຂວງສາລະວັນ, ເປັນທີ່ນິຍົມຊົມຊອບທີ່ຫຼາຍຄົນຄວນສຳຜັດ, ມາທ່ຽວ, ມາຊົມໃນທຸກໆປີ. ພ້ອມດຽວກັນນີ້, ຂະແໜງການທີ່ກ່ຽວຂ້ອງກໍໄດ້ລົງເຄື່ອນໄຫວຕິດຕາມໃນການບໍລິການ, ອຳນວຍຄວາມສະດວກໃຫ້ກັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ນັບແຕ່ການສັນຈອນໄປມາ, ການບໍລິການໃນດ້ານຕ່າງໆ ເພື່ອຄວາມສະດວກ ແລະ ສ້າງຄວາມພໍໃຈແກ່ກັບມວນຊົນ, ເຮັດໃຫ້ມີບັນຍາກາດມີຄວາມມ່ວນຊື່ນ, ຮັກສາໄດ້ຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບປອດໄພ. ໂຄງການນີ້ເປັນສ່ວນໜຶ່ງຂອງແຜນພັດທະນາ 10 ປີຂອງບໍລິສັດເບຍລາວຈຳກັດ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຂະແໜງອຸດສາຫະກຳ ແລະ ຄວາມຄ່ອງຕົວທາງດ້ານເສດຖະກິດຂອງ ສປປ ລາວ, ພ້ອມຂັບເຄື່ອນການເຕີບໂຕແບບຍືນຍົງໃນໄລຍະໃໝ່ຂອງນະຄອນຫຼວງວຽງຈັນ ກໍຄື ສປປ ລາວ. ເຊິ່ງພິທີເປີດໂຄງການດັ່ງກ່າວມີຂຶ້ນໃນວັນທີ 9 ເມສາ 2026 ໃຫ້ກຽດເຂົ້າຮ່ວມໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ເຮນຣິກ ຈູນ ແອນເດີສັນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ພ້ອມດ້ວຍບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ເຮນຣິກ ຈູນ ແອນເດີສັນ ໄດ້ກ່າວວ່າ ໂຄງການຂະຫຍາຍກຳລັງການຜະລິດບໍລິສັດເບຍລາວຈຳກັດໄລຍະທີ 1 ຫຼື LDP 1 ແມ່ນໄລຍະທຳອິດໃນແຜນພັດທະນາ 10 ປີຂອງບໍລິສັດເບຍລາວຈຳກັດ, ເຊິ່ງໄດ້ລວມເອົາການຍົກລະດັບໂຮງງານໃຫ້ມີຄວາມທັນສະໄໝຍິ່ງຂຶ້ນ, ເສີມຂະຫຍາຍພື້ນຖານໂຄງລ່າງ ແລະ ຄວາມຍືນຍົງ, ພ້ອມທັງລະບົບການຄຸ້ມຄອງນ້ຳທີ່ຮອງຮັບຄວາມຕ້ອງການຂອງການຜະລິດໃນອະນາຄົດ. ການຂະຫຍາຍກຳລັງການຜະລິດໃນຄັ້ງນີ້ ໄດ້ສ້າງຄວາມສຳເລັດໃນໄລຍະເວລາທີ່ເໝາະສົມ, ເນື່ອງຈາກຄວາມຕ້ອງການຂອງຜູ້ບໍລິໂພກເຄື່ອງດື່ມນ້ຳຫວານອັດລົມ ແລະ ນ້ຳດື່ມໃນປະເທດເພີ່ມຂຶ້ນຫຼາຍ, ໂດຍສະເພາະໃນຊຸມປີຜ່ານມາ ໄດ້ມີອັດຕາການເຕີບໂຕຢ່າງໄວວາ, ເຊິ່ງມີປັດໄຈຫຼັກມາຈາກກຸ່ມປະຊາກອນໄວໜຸ່ມທີ່ເພີ່ມຂຶ້ນ. ທ່ານ ເຮນຣິກ ຈູນ ແອນເດີສັນ ກ່າວອີກວ່າ LDP 1 ບໍ່ພຽງແຕ່ແມ່ນການຂະຫຍາຍກຳລັງການຜະລິດ, ແຕ່ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນໄລຍະຍາວຂອງພວກເຮົາໃນ ສປປ ລາວ ໃນການລົງທຶນເພື່ອຍົກລະດັບຂີດຄວາມສາມາດດ້ານການຜະລິດ, ປັບປຸງປະສິດທິພາບ ແລະ ສືບຕໍ່ປະກອບສ່ວນຢ່າງມີຄວາມໝາຍເຂົ້າໃນການພັດທະນາປະເທດຊາດ. ແກ່ນຫຼັກຂອງ LDP 1 ແມ່ນການຂະຫຍາຍສາຍການຜະລິດທີ່ທັນສະໄໝແບບຄົບວົງຈອນ, ມີຄວາມໄວສູງ, ສາມາດຜະລິດໄດ້ເຖິງ 45,000 ຕຸກຕໍ່ຊົ່ວໂມງ, ເຊິ່ງຮອງຮັບທັງການບັນຈຸພັນແບບກະປ໋ອງ ແລະ ກະຕຸກຢາງ PET ພາຍໃນລະບົບດຽວທີ່ມີປະສິດທິພາບສູງຂຶ້ນ. ສາຍການຜະລິດໃໝ່ນີ້ຈະຊ່ວຍເພີ່ມປະສິດທິພາບໃນການດຳເນີນງານ, ປັບປຸງປະສິດທິຜົນຂອງພະນັກງານ ແລະ ຊ່ວຍຄວບຄຸມຕົ້ນທຶນໃນການຜະລິດໃຫ້ດີກວ່າເກົ່າ, ເພື່ອຮັບປະກັນຄວາມສາມາດໃນການແຂ່ງຂັນໃນໄລຍະຍາວ, ດ້ວຍມູນຄ່າການລົງທຶນ 50.2 ລ້ານເອີໂຣ. LDP 1 ຖືເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດຂອງ ສປປ ລາວ, ເຊິ່ງລວມມີສ້າງໂອກາດໃນການຈ້າງງານທີ່ເພີ່ມຂຶ້ນ, ສົ່ງເສີມຄວາມເຂັ້ມແຂງໃຫ້ຂະແໜງການຜະລິດພາຍໃນປະເທດ, ເພີ່ມຂີດຄວາມສາມາດໃນການປັບຕົວຂອງລະບົບຕ່ອງໂສ້ການສະໜອງສິນຄ້າ, ເພີ່ມການມອບພັນທະພາສີອາກອນໄລຍະຍາວໃຫ້ແກ່ລັດຖະບານ. ໂຄງການນີ້ໄດ້ນຳໃຊ້ເຕັກໂນໂລຊີທີ່ທັນສະໄໝທີ່ຊ່ວຍຫຼຸດຜ່ອນການສຸມໃຊ້ນ້ຳ, ໄຟຟ້າ ແລະ ພະລັງງານຄວາມຮ້ອນຕໍ່ໜ່ວຍການຜະລິດ. ໃນຂະນະດຽວກັນຍັງຊ່ວຍຫຼຸດຜ່ອນການປ່ອຍອາຍກາກບອນຜ່ານຂະບວນການຜະລິດພາຍໃນທີ່ມີປະສິດທິພາບຫຼາຍຂຶ້ນ. ນອກນີ້, ບໍລິສັດເບຍລາວຈຳກັດຍັງໄດ້ຮັບການຢັ້ງຢືນມາດຕະຖານລະດັບສາກົນໃນຫຼາຍດ້ານ, ເປັນຕົ້ນແມ່ນ ISO 9001:2015 ມາດຕະຖານສາກົນດ້ານຄຸນນະພາບສິນຄ້າ, ISO 22000:2018 ມາດຕະຖານສາກົນດ້ານຄວາມປອດໄພຂອງອາຫານ, ISO 14001:2015 ມາດຕະຖານສາກົນດ້ານການຄຸ້ມຄອງສິ່ງແວດລ້ອມ, ISO 45001:2018 ມາດຕະຖານສາກົນດ້ານການຄຸ້ມຄອງຄວາມປອດໄພຂອງສະຖານທີ່ເຮັດວຽກ. ທັງໝົດນີ້ແມ່ນເພື່ອຮັບປະກັນໃນການຜະລິດສິນຄ້າທີ່ມີຄຸນນະພາບທີ່ດີເລີດໄດ້ຢ່າງສະໝ່ຳສະເໝີ. ພ້ອມນັ້ນ, ບໍລິສັດເບຍລາວຍັງເປັນບໍລິສັດທຳອິດທີ່ໄດ້ຮັບ ແລະ ນຳໃຊ້ລະບົບບາໂຄດລາວພາຍໃຕ້ລະບົບ GS 1 ເພື່ອຍົກສູງຄຸນນະພາບໃນການກວດສອບແຫຼ່ງທີ່ມາຂອງສິນຄ້າ, ຄວາມໂປ່ງໃສຂອງລະບົບຕ່ອງໂສ້ການສະໜອງສິນຄ້າ ແລະ ຄວາມພ້ອມໃນການ ສົ່ງອອກ ເພື່ອໃຫ້ສອດຄ່ອງກັບມາດຕະຖານການຜະລິດ ແລະ ການຄ້າຂອງໂລກ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ, ການລົງທຶນທີ່ມີມູນຄ່າຫຼາຍກວ່າ 50,000 ເອີໂຣໃນຄັ້ງນີ້ ບໍ່ພຽງແຕ່ແມ່ນຜົນສຳເລັດອັນສະຫງ່າງາມ ແລະ ເປັນບາດກ້າວຂະຫຍາຍຕົວທີ່ສຳຄັນຂອງບໍລິສັດເບຍລາວຈຳກັດເທົ່ານັ້ນ, ແຕ່ມັນຍັງເປັນການຢັ້ງຢືນຢ່າງໜັກແໜ້ນເຖິງຄວາມເຊື່ອໝັ້ນຂອງນັກລົງທຶນທີ່ມີຕໍ່ສະພາບແວດລ້ອມການລົງທຶນຢູ່ ສປປ ລາວ. ລັດຖະບານຖືວ່າການຂະຫຍາຍຕົວຂອງທຸລະກິດໃນຄັ້ງນີ້ ແມ່ນໝາກຜົນແຫ່ງການຮ່ວມມືທີ່ເຂັ້ມແຂງລະຫວ່າງພາກລັດ ແລະ ພາກເອກະຊົນ. ທັງເປັນສັນຍານອັນດີທີ່ສົ່ງໄປເຖິງນັກລົງທຶນສາກົນໃຫ້ເຫັນວ່າ ສປປ ລາວ ຍັງຄົງເປັນປະເທດທີ່ມີສະຖຽນລະພາບ ແລະ ເປັນຈຸດໝາຍປາຍທາງຂອງການລົງທຶນໃນໄລຍະຍາວທີ່ໜ້າເຊື່ອຖື. ຈາກນັ້ນກໍໄດ້ມີພິທີຕັດແຖບຜ້າເປີດງານຢ່າງເປັນທາງການ. ທະນາຄານແຫ່ງ ສປປ ລາວ ຈັດກອງປະຊຸມຄະນະຮັບຜິດຊອບຊີ້ນຳລວມຈັດຕັ້ງປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ເພື່ອທົບທວນ ແລະ ຕີລາຄາການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອດັ່ງກ່າວ, ໂດຍການເຂົ້າຮ່ວມ ແລະ ເປັນປະທານຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ, ຫົວໜ້າຄະນະຊີ້ນຳລວມ, ມີບັນດາຮອງລັດຖະມົນຕີຈາກບັນດາກະຊວງທີ່ກ່ຽວຂ້ອງ, ຮອງປະທານຄະນະກຳມະການປົກຄອງແຂວງ ແລະ ນະຄອນຫຼວງວຽງຈັນ ທີ່ເປັນຄະນະຮັບຜິດຊອບຊີ້ນຳລວມ, ພ້ອມທັງບັນດາກົມກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ກໍແມ່ນເພື່ອເປັນການສະຫຼຸບປະເມີນ ແລະ ຕີລາຄາຜົນການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອຕະຫຼອດໄລຍະຜ່ານມາ ປີ 2023 ຫາ 2025 ເພື່ອຖອດຖອນບົດຮຽນ ພ້ອມທັງແລກປ່ຽນຄຳຄິດຄຳເຫັນກ່ຽວກັບທິດທາງໃນຕໍ່ໜ້າ ເພື່ອລາຍງານຄືນຜົນການຈັດຕັ້ງປະຕິບັດຕໍ່ລັດຖະບານຊາບ ພາຍຫຼັງຄົບກຳນົດເວລາການຈັດຕັ້ງປະຕິບັດນັບແຕ່ທ້າຍປີ 2025 ເປັນຕົ້ນມາ. ທ່ານຜູ້ວ່າການທະນາຄານແຫ່ງ ສປປ ລາວ ໄດ້ຕີລາຄາສູງຕໍ່ຜົນການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອດັ່ງກ່າວ, ເຊິ່ງຜ່ານການສະຫຼຸບສັງລວມການຈັດຕັ້ງປະຕິບັດໃນ 18 ແຂວງ, ເຫັນວ່າມີໝາກຜົນໃນລະດັບດີພໍສົມຄວນ, ສະແດງອອກມີທຸລະກິດ 1,350 ຫົວໜ່ວຍໃນ 18 ແຂວງ, ໄດ້ຮັບການອະນຸມັດແຫຼ່ງທຶນກູ້ຢືມບ່ວງນະໂຍບາຍສິນເຊື່ອ ເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ນະໂຍບາຍ 765/ທຫລ ລວມວົງເງິນອະນຸມັດເບີກຖອນເງິນກູ້ຢືມທັງໝົດ 2,382 ຕື້ກີບ ແລະ ມີ 56 ຫົວໜ່ວຍໄດ້ເຂົ້າຮັບການສົມທົບດອກເບ້ຍນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ນະໂຍບາຍ 766/ທຫລ ເຊິ່ງເປັນວົງເງິນກູ້ທັງໝົດຈາກແຫຼ່ງທຶນຂອງທະນາຄານທຸລະກິດ 5,517 ຕື້ກີບ. ໃນນີ້ວົງເງິນກູ້ຢືມຂອງທະນາຄານທຸລະກິດທີ່ມີເງື່ອນໄຂຮັບສົມທົບດອກເບ້ຍຈາກທະນາຄານແຫ່ງ ສປປ ລາວ ຈຳນວນ 3,644 ຕື້ກີບ ແລະ ທະນາຄານແຫ່ງ ສປປ ລາວ ໄດ້ຊຳລະດອກເບ້ຍສົມທົບໃຫ້ຫົວໜ່ວຍທັງໝົດ 174.84 ຕື້ກີບ. ຜົນງານທີ່ຍາດມາໄດ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງຄະນະຮັບຜິດຊອບຊີ້ນຳລວມ ກໍຄືຄະນະຮັບຜິດຊອບຈັດຕັ້ງປະຕິບັດ, ບັນດາແຂວງ, ກະຊວງ, ທະນາຄານແຫ່ງ ສປປ ລາວ ແລະ ບັນດາທະນາຄານທຸລະກິດທີ່ເຂົ້າຮ່ວມການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ ໄດ້ປະກອບສ່ວນຊຸກຍູ້ທາງດ້ານແຫຼ່ງທຶນ ແລະ ການປະສານສົມທົບກັບຂະແໜງການທີ່ກ່ຽວຂ້ອງເຂົ້າຫາຫົວໜ່ວຍທຸລະກິດ. ພິທີປິດຊຸດຝຶກອົບຮົມຄູຝຶກປະຖົມພະຍາບານ ໄດ້ຈັດຂຶ້ນໃນວັນທີ 10 ເມສາ 2026 ນີ້ ທີ່ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີບັນດາຜູ້ຕາງໜ້າຈາກສະຫະພັນກາແດງ ແລະ ຊິກວົງເດືອນແດງສາກົນປະຈຳບາງກອກ ປະເທດໄທ, ບັນດາຄູຝຶກ, ນັກຝຶກອົບຮົມຈາກຫ້ອງການກາແດງແຂວງ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ ທ່ານ ເຂັມເພັດ ສີວໍລະວົງ ຫົວໜ້າຫ້ອງການສົ່ງເສີມສຸຂະພາບຊຸມຊົນ ໄດ້ສະຫຼຸບລາຍງານວ່າ ໂຄງການສ້າງຄວາມເຂັ້ມແຂງໃຫ້ກັບພະນັກງານອົງການກາແດງແຫ່ງຊາດລາວ ໃນການສົ່ງເສີມວຽກງານປະຖົມພະຍາບານໃນສາທາລະນະ ແລະ ຊຸມຊົນ ໃນໄລຍະທີ 3 ທີ່ນະຄອນຫຼວງວຽງຈັນ, ໂດຍໂຄງການດັ່ງກ່າວກວມເອົາ 17 ແຂວງ ແລະ ໜຶ່ງນະຄອນຫຼວງວຽງຈັນໃນທົ່ວປະເທດ ໄດ້ຮັບການສະໜັບສະໜູນຈາກກາແດງຍີ່ປຸ່ນ ໂດຍຜ່ານສະຫະພັນກາແດງ ແລະ ຊິກວົງເດືອນແດງສາກົນ ປະຈຳບາງກອກ ປະເທດໄທ. ມີຜູ້ເຂົ້າຮ່ວມຝຶກອົບຮົມເປັນຄູຝຶກໃນຄັ້ງນີ້ ຈາກອົງການກາແດງນະຄອນຫຼວງວຽງຈັນ ສີ່ທ່ານ, ຈາກອົງການກາແດງແຂວງ 17 ແຂວງ 51 ທ່ານ, ສະຖາບັນເລືອດແຫ່ງຊາດ ໜຶ່ງທ່ານ ແລະ ອາສາສະໝັກກູ້ໄພ ເກົ້າທ່ານ. ໃນນັ້ນມີຄູຝຶກໃໝ່ 43 ທ່ານ, ຍິງ 24 ທ່ານ, ຄູຝຶກເກົ່າ 19 ທ່ານ, ຍິງ 10 ທ່ານ. ທີມງານຄູຝຶກຜູ້ຊ່ຽວຊານດ້ານວິຊາການ ມາຈາກສະພາກາຊາດໄທ ສອງທ່ານ, ຄູຝຶກກາແດງສູນກາງ ແປດທ່ານ, ຍິງ ຫົກທ່ານ. ລວມຜູ້ເຂົ້າຮ່ວມຝຶກອົບຮົມ ແລະ ຄູຝຶກມີ 73 ທ່ານ, ຍິງ 35 ທ່ານ. ສຳລັບບົດຮຽນໃນການຝຶກອົບຮົມໃນຄັ້ງນີ້ ແມ່ນນຳໃຊ້ຫຼັກສູດຂອງອົງການກາແດງແຫ່ງຊາດລາວ ທັງໝົດ 15 ຫົວຂໍ້ ຄື ຂະບວນການກາແດງ ແລະ ຊີກວົງເດືອນແດງສາກົນ, ຫຼັກການປະຖົມພະຍາບານ ແລະ ການປະເມີນຄົນເຈັບ, ພາວະໝົດສະຕິ ແລະ ການຈັດທ່ານອນ, ການເປັນລົມ, ການຊ່ວຍຊີວິດຂັ້ນພື້ນຖານ ຫຼື CPR, ພະຍາດຫົວໃຈຂາດເລືອດກະທັນຫັນ, ພະຍາດເສັ້ນເລືອດໃນສະໝອງ, ອາການຊັກ, ການສະໝັກສິ່ງແປກປອມອຸດຕັນທາງເດີນຫາຍໃຈ, ເລືອດອອກ ແລະ ການຫາບເລືອດ, ບາດແຜ ແລະ ແຜໄໝ້, ກະດູກຫັກ ແລະ ຂໍ້ພິກ, ການເຄື່ອນຍ້າຍ, ສັດກັດ ແລະ ແມງໄມ້ຕອດ, ການປະຖົມພະຍາບານທາງດ້ານຈິດໃຈ ແລະ ການຝຶກປະຕິບັດເຫດການຈຳລອງ. ໃນໂອກາດດັ່ງກ່າວ, ທ່ານ ຄຳລາວັນ ຈັນທະລາວັນ ໄດ້ໃຫ້ກຽດມອບໃບຢັ້ງຢືນໃຫ້ກັບບັນດາຜູ້ທີ່ສຳເລັດການຝຶກອົບຮົມຄູຝຶກປະຖົມພະຍາບານ ແລະ ໃຫ້ການໂອ້ລົມ ເພື່ອເປັນເຂັມຊີ້ທິດເຍືອງທາງໃຫ້ແກ່ນັກຝຶກອົບຮົມດັ່ງກ່າວ ໃນການໄປຈັດຕັ້ງປະຕິບັດຕົວຈິງໃຫ້ເກີດຜົນປະໂຫຍດສູງສຸດ ແລະ ມີຜົນສຳເລັດເປັນກ້າວໆ. 100 ກວ່າຄົນ. ໃນວັນທີ 17 ເມສາ 2026 ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ 150 ຕຽງ ໄດ້ໃຫ້ຮູ້ວ່າ ໃນໄລຍະເທດສະການບຸນປີໃໝ່ລາວ ພ.ສ. 2569 ທີ່ຜ່ານມາ, ໃນໄລຍະ 6 ວັນ ແຕ່ວັນທີ 11 ຫາ 16 ເມສາ 2026 ໂຕເລກທີ່ຄົນເຈັບເກີດອຸບັດຕິເຫດເຂົ້າມາໃນພະແນກສຸກເສີນປີນີ້ ແມ່ນມີຈຳນວນ 1,128 ຄົນ, ກະທົບລວມ 538 ຄົນ ແລະ ເກີດອຸບັດຕິເຫດຕາມທ້ອງຖະໜົນ 326 ຄົນ, ຍິງ 86 ຄົນ, ເຂົ້ານອນໂຮງໝໍມີ 68 ຄົນ, ເຂົ້າຫ້ອງ ICU ມີ 8 ຄົນ ແລະ ເສຍຊີວິດ 1 ຄົນ. ໃນນີ້ນຳໃຊ້ສານສິ່ງເສບຕິດເບື່ອເມົາຈຳນວນ 16 ຄົນ. ສຳລັບໃນໄລຍະ 3 ວັນ ຄືວັນທີ 14 15 16 ເມສາຜ່ານມາ, ມີຄົນເຈັບທີ່ມາຫຼາຍທີ່ສຸດແມ່ນວັນທີ 14 ມີຈຳນວນ 222 ຄົນ ແລະ ອຸບັດຕິເຫດຕາມທ້ອງຖະໜົນ 79 ຄົນ, ນອນ ICU 2 ຄົນ. ຖ້າທຽບໃສ່ປີ 2025 ແລ້ວ, ໃນປີ 2026 ເກີດອຸບັດຕິເຫດໃນທ້ອງຖະໜົນມີໂຕເລກທີ່ໃກ້ຄຽງກັນ, ຖືວ່າໂຕເລກຫຼຸດລົງໜ້ອຍໜຶ່ງ. ນອກຈາກອຸບັດຕິເຫດຕາມທ້ອງຖະໜົນແລ້ວ, ຍັງມີການທຳຮ້າຍຮ່າງກາຍໃນເວລາປະມານ 23 ໂມງ ຂອງວັນທີ 15 ເມສາ 2026 ຄົນເຈັບຍ່າງຕາມຫົນທາງ ແລ້ວມີຄົນຂີ່ລົດຈັກມາແລ້ວ ໃຊ້ມີດມາປາດທີ່ບໍລິເວນຄໍ. ຄົນເຈັບໄດ້ເຂົ້າຜ່າຕັດດ່ວນ. ໂອກາດນີ້, ດຣ. ສອນໄຊ ລາຊະວົງ ໄດ້ຝາກເຖິງຊາວໜຸ່ມ, ໄວລຸ້ນຕ່າງໆໃນທົ່ວສັງຄົມ ໃຫ້ພະຍາຍາມຫຼີກເວັ້ນການນຳໃຊ້ສິ່ງເສບຕິດ ເປັນຕົ້ນແມ່ນ ບັນຫານ້ຳກະທ່ອມ, ຄໍລາເຈນ ແລະ ອື່ນໆ ທີ່ກໍ່ ອີງຕາມການລາຍງານຂອງເຈົ້າໜ້າທີ່ພະແນກຕຳຫຼວດຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ໃຫ້ຮູ້ວ່າ ແຕ່ວັນທີ 12 ຫາວັນທີ 16 ເມສາ 2026 ຢູ່ແຂວງຈຳປາສັກມີອຸບັດຕິເຫດເກີດຂຶ້ນທັງໝົດ 12 ເລື່ອງ, ໃນນັ້ນລົດຈັກຕຳລົດຈັກສາມເລື່ອງ, ລົດຈັກຕຳລົດຈັກແລ້ວຫຼົບໜີໜຶ່ງເລື່ອງ, ລົດຈັກຕຳລົດກະບະໜຶ່ງເລື່ອງ, ລົດຈັກຕຳຄົນໜຶ່ງເລື່ອງ, ລົດຈິບຕຳຄົນໜຶ່ງເລື່ອງ, ລົດຈັກຕຳລົດຈິບ ຕຳລົດຊາເລ້ງສອງເລື່ອງ, ລົດຈັກຕຳລົດຈັກໜຶ່ງເລື່ອງ, ລົດກະບະເສຍຫຼັກຕຳຂອບທາງໜຶ່ງເລື່ອງ, ລົດກະບະຮຸນໄດເສຍຫຼັກລົງຂ້າງທາງໜຶ່ງເລື່ອງ. ໃນອຸບັດຕິເຫດທີ່ເກີດຂຶ້ນ ມີຜູ້ໄດ້ຮັບບາດເຈັບເລັກນ້ອຍ 16 ຄົນ, ຍິງເຈັດຄົນ, ບາດເຈັບສົມຄວນເຈັດຄົນ, ຍິງສອງຄົນ, ບາດເຈັບສາຫັດຫ້າຄົນ, ຍິງສອງຄົນ ແລະ ເສຍຊີວິດສາມຄົນ. ພາຫະນະເປ່ເພເລັກນ້ອຍ 10 ຄັນ, ເປ່ເພສົມຄວນ 10 ຄັນ, ລວມມູນຄ່າເສຍຫາຍ 330 ລ້ານກີບ. ສາເຫດຂອງການເກີດອຸບັດຕິເຫດສ່ວນໃຫຍ່ແມ່ນຍ້ອນການດື່ມສິ່ງມຶນເມົາ, ບໍ່ໄວຊິດ ແລະ ໃຊ້ຄວາມໄວເກີນກຳນົດ. ເຈົ້າໜ້າທີ່ພະແນກຕຳຫຼວດຈະລາຈອນ ກອງບັນຊາການ ປກສ ແຂວງ ຍັງໃຫ້ຮູ້ຕື່ມອີກວ່າ ຖ້າທຽບໃສ່ປີ 2025 ເຫັນວ່າຈຳນວນອຸບັດຕິເຫດຫຼຸດລົງ 18 ເລື່ອງ, ພາຫະນະເປ່ເພຫຼຸດລົງ 27 ຄັນ, ຜູ້ໄດ້ຮັບບາດເຈັບຫຼຸດລົງ 22 ຄົນ, ແຕ່ຜູ້ເສຍຊີວິດເພີ່ມຂຶ້ນສອງຄົນ ແລະ ມູນຄ່າເສຍຫາຍເພີ່ມຂຶ້ນ 71 ລ້ານກີບ. ເມື່ອບໍ່ດົນມານີ້, ກະຊວງການເງິນ ແລະ ທະນາຄານຄຳລາວ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ເພື່ອສຶກສາຄວາມເປັນໄປໄດ້ໃນການສ້າງຕັ້ງກອງທຶນການລົງທຶນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງພິທີດັ່ງກ່າວໄດ້ຮັບກຽດເຂົ້າຮ່ວມເປັນສັກຂີພະຍານໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ຄະນະກົມທີ່ກ່ຽວຂ້ອງ, ບັນດາການນຳ, ອະດີດການນຳຈາກພາກລັດ, ພ້ອມດ້ວຍຄະນະບໍລິຫານທະນາຄານລາວ ແລະ ແຂກຖືກເຊີນເຂົ້າຮ່ວມ. ການລົງນາມເຊັນ MOU ໃນຄັ້ງນີ້ ຖືເປັນບາດກ້າວສຳຄັນ ແລະ ເປັນນິມິດໝາຍທາງປະຫວັດສາດ ໃນການສ້າງຕັ້ງກອງທຶນການລົງທຶນແຫ່ງ ສປປ ລາວ ກໍຄືກອງທຶນຄວາມຮັ່ງມີແຫ່ງຊາດ, ເຊິ່ງເປັນການສະທ້ອນໃຫ້ເຫັນວິໄສທັດຂອງພັກ ແລະ ລັດຖະບານ ໃນການປ່ຽນຜ່ານຈາກການບໍລິຫານຊັບສິນ ໄປສູ່ການບໍລິຫານຄວາມຮັ່ງມີຂອງຊາດ ຜ່ານຊັບພະຍາກອນທຳມະຊາດຢ່າງເປັນລະບົບ. ເຊິ່ງທ່ານ ວິເລດ ກິນນາວົງ ຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ ກະຊວງການເງິນ ໄດ້ກ່າວວ່າ ການລິເລີ່ມແນວຄິດໃນການສ້າງຕັ້ງກອງທຶນການລົງທຶນແຫ່ງ ສປປ ລາວ ແມ່ນໜຶ່ງໃນບາດກ້າວບຸກທະລຸ ທີ່ແນໃສ່ການເພີ່ມມູນຄ່າຊັບສິນໃຫ້ກາຍເປັນທຶນຮອນທີ່ເຂັ້ມແຂງ, ໂດຍສະເພາະການນຳເອົາຊັບສິນປະເພດຄຳ ແລະ ແຮ່ທາດມາສ້າງມູນຄ່າເພີ່ມ ແລະ ໄດ້ມີການຖອດຖອນບົດຮຽນຈາກບັນດາກອງທຶນຄວາມຮັ່ງມີແຫ່ງຊາດລະດັບສາກົນ ເຊັ່ນ ເທມາເຊັກຂອງສິງກະໂປ ແລະ ຄາຊານາຂອງມາເລເຊຍ. ໃນໂອກາດດຽວກັນນີ້, ປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ກໍໄດ້ກ່າວລົງເລິກຕື່ມວ່າ ເພື່ອເຮັດໃຫ້ກອງທຶນນີ້ຕອບໂຈດທາງດ້ານສະຖຽນລະພາບ ແລະ ການເຕີບໂຕ, ແມ່ນຈະໄດ້ສຶກສາ ແລະ ອອກແບບໂຄງສ້າງເປັນສອງກອງທຶນຄື: ໜຶ່ງ ກອງທຶນຍຸດທະສາດສະຖຽນລະພາບ ໂດຍລົງທຶນໃນຊັບສິນທີ່ມີຄວາມໝັ້ນຄົງ ເຊັ່ນ ຄຳ, ພັນທະບັດ ແລະ ເງິນຕາຕ່າງປະເທດ ເພື່ອຮັກສາສະຖຽນລະພາບຄ່າເງິນກີບ ແລະ ຮອງຮັບວິກິດການຕ່າງໆທີ່ຈະເກີດຂຶ້ນໃນອະນາຄົດ ແລະ ສອງ ກອງທຶນຍຸດທະສາດການພັດທະນາ ໂດຍເນັ້ນໃສ່ການພັດທະນາອຸດສາຫະກຳຄຳ ແລະ ແຮ່ທາດຍຸດທະສາດແບບຄົບວົງຈອນ ຕັ້ງແຕ່ຕົ້ນນ້ຳຫາປາຍນ້ຳ ເພື່ອສ້າງມູນຄ່າເພີ່ມພາຍໃນປະເທດໃຫ້ເກີດຄຸນຄ່າສູງສຸດ. ເຊິ່ງກອງທຶນ LIA ດັ່ງກ່າວ ແມ່ນມີເປົ້າໝາຍໃນການຍົກລະດັບການບໍລິຫານຊັບສິນຂອງລັດ, ບໍ່ວ່າຈະເປັນແຮ່ຄຳ, ຄຳແທ່ງ, ທຶນສຳຮອງລະດັບຊາດ ຫຼື ຊັບສິນທີ່ມີຄວາມສຳຄັນທາງຍຸດທະສາດ ໃຫ້ມີຄວາມໂປ່ງໃສ, ມີປະສິດທິຜົນ ແລະ ສ້າງຜົນຕອບແທນສູງສຸດໃຫ້ແກ່ລັດຖະບານ ແລະ ປະເທດຊາດ, ອີກທັງຍັງຖືເປັນການເປີດປະຕູໃຫ້ ສປປ ລາວ ກ້າວເຂົ້າສູ່ຕະຫຼາດການເງິນສາກົນຢ່າງໝັ້ນຄົງ. ກອງເລຂາຄະນະກຳມະການຄຸ້ມຄອງໄພພິບັດ ກະຊວງປ້ອງກັນປະເທດ ສົມທົບກັບກອງບັນຊາການທະຫານນະຄອນຫຼວງ ແລະ ກອງບັນຊາການທະຫານອາກາດ ນຳຍົນ Mi-17 ຈຳນວນສອງລຳ ພ້ອມອຸປະກອນມອດໄຟໄໝ້ລາມປ່າ ປະສານສົມທົບກັບກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ລົງສົມທົບກັບອົງການປົກຄອງທ້ອງຖິ່ນເມືອງສັງທອງ ເພື່ອຈັດຕັ້ງປະຕິບັດມອດໄຟໄໝ້ລາມປ່າຢູ່ພູພະນັງ ຂອບເຂດເມືອງສັງທອງ ນະຄອນຫຼວງຈັນ, ເຊິ່ງນຳພາໂດຍທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ ພ້ອມຄະນະ, ພັນເອກ ສີນວນ ວົງນາໄຊ ຮອງຫົວໜ້າຫ້ອງການອົບຮົມການບິນ ກອງບັນຊາການທະຫານອາກາດ ພ້ອມຄະນະ, ພັນໂທ ລັດຖະພອນ ໄມສີທຳມະວົງ ຮອງຫົວໜ້າພະແນກຄຸ້ມຄອງໄພພິບັດ ແລະ ແກ້ໄຂລະເບີດບໍ່ທັນແຕກ ຫ້ອງການກົມໃຫຍ່ເສນາທິການ ກະຊວງປ້ອງກັນປະເທດ ພ້ອມດ້ວຍຄະນະ, ຜ່ານການບິນສຳຫຼວດສະພາບໄຟໄໝ້ເປັນວົງກວ້າງ ແລະ ມີຢູ່ສາມຈຸດຄື ຈຸດບ້ານເພຍລາດ, ບ້ານນາຫອຍ ແລະ ບ້ານທ່ານາຂາມ ທີ່ກຳລັງໄໝ້ແຮງ ແລະ ມີຄວາມສ່ຽງ. ສະນັ້ນຈຶ່ງໄດ້ນຳໃຊ້ຍົນມອດຈຳນວນສອງລຳ ເພື່ອລຳລຽງເອົານ້ຳເຂົ້າມາສະກັດກັ້ນມອດໄຟ ເພື່ອບໍ່ໃຫ້ແຜ່ລາມໄປເປັນບໍລິເວນກວ້າງ. ຜ່ານການຈັດຕັ້ງປະຕິບັດສາມາດສະກັດກັ້ນໄດ້ທັງສາມຈຸດ ຈຳນວນ 35 ຖ້ຽວ. ມາຮອດປັດຈຸບັນມີເນື້ອທີ່ເສຍຫາຍ. ແຂວງວຽງຈັນຈັດພິທີອວຍພອນປີໃໝ່ລາວ ໂດຍການນຳພາຂອງທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ ພ້ອມດ້ວຍບັນດາຄະນະບໍລິຫານງານພັກແຂວງເຂົ້າຮ່ວມ. ໃນພິທີ ທ່ານ ພູວົງ ບຸນຊູ ປະທານຄະນະກຳມະການປົກຄອງແຂວງວຽງຈັນ ໄດ້ຂຶ້ນລາຍງານບາງຜົນສຳເລັດໃນການສ້າງສາ ແລະ ພັດທະນາແຂວງວຽງຈັນໃນໜຶ່ງປີຜ່ານມາ, ເປັນຕົ້ນແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ 2025 ດ້ວຍຄວາມຮັບຜິດຊອບ ແລະ ເປັນເຈົ້າການ, ເຊິ່ງສາມາດຍາດມາໄດ້ຜົນງານອັນໃຫຍ່ຫຼວງຫຼາຍດ້ານທີ່ພົ້ນເດັ່ນ ເປັນຕົ້ນ ລະບອບການເມືອງທີ່ຍັງໝັ້ນຄົງໜັກແໜ້ນ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ປະຊາຊົນມີຄວາມສາມັກຄີປອງດອງເປັນປຶກແຜ່ນແໜ້ນໜາ, ເຊີດຊູນ້ຳໃຈຮັກຊາດ ແລະ ເສີມຂະຫຍາຍມູນເຊື້ອດຸໝັ່ນ ອອກແຮງງານທຳມາຫາກິນ, ຊີວິດການເປັນຢູ່ໄດ້ຮັບການປັບປຸງໃຫ້ດີຂຶ້ນເປັນກ້າວໆ, ພື້ນຖານໂຄງລ່າງຈຳນວນໜຶ່ງໄດ້ຮັບການສ້ອມແປງກໍ່ສ້າງໃໝ່ໃຫ້ດີຂຶ້ນ. ພ້ອມກັນນີ້, ດ້ວຍຄວາມພະຍາຍາມຢ່າງຕັ້ງໜ້າຂອງທຸກຂະແໜງການ, ໄດ້ສ້າງເງື່ອນໄຂສະພາບແວດລ້ອມເອື້ອອຳນວຍດຶງດູດການລົງທຶນໄດ້ 5,515 ຕື້ກວ່າກີບ, ລື່ນແຜນການ 96.17%, ດຶງດູດນັກທ່ອງທ່ຽວໄດ້ 1.95 ລ້ານເທື່ອຄົນ, ລື່ນແຜນການ 40 ສ່ວນຮ້ອຍ, ສ້າງລາຍຮັບທົ່ວສັງຄົມໄດ້ 1,403 ຕື້ກີບ ແລະ ການຫັນເປັນແຂວງກຸ້ມຕົນເອງດ້ານງົບປະມານ ສາມາດເກັບລາຍຮັບງົບປະມານໄດ້ 1,352 ຕື້ກວ່າກີບ, ລື່ນແຜນການ 21.59 ສ່ວນຮ້ອຍ, ການຄຸ້ມຄອງລາຍຈ່າຍງົບປະມານໄດ້ 1,079 ຕື້ກວ່າກີບ, ເທົ່າກັບ 98.46 ສ່ວນຮ້ອຍຂອງແຜນການ, ເຊິ່ງປະກອບຊຸກຍູ້ໃຫ້ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວໃນລະດັບ 5.7 ສ່ວນຮ້ອຍ, ເທົ່າກັບ 87.69 ສ່ວນຮ້ອຍຂອງແຜນການ, ລາຍໄດ້ສະເລ່ຍຕໍ່ຫົວຄົນໄດ້ 1,594 ໂດລາສະຫະລັດ, ລື່ນແຜນການ 31.62 ສ່ວນຮ້ອຍ. ໃນໂອກາດນີ້, ທ່ານ ພູທະນູເພັດ ໄຊສົມບັດ ໄດ້ກ່າວອວຍພອນປີໃໝ່ລາວວ່າ, ເນື່ອງໃນໂອກາດປີໃໝ່ລາວ ພ.ສ. 2569 ຕາງໜ້າໃຫ້ອົງການຄະນະພັກແຂວງ, ອົງການປົກຄອງແຂວງ, ກໍຄືໃນນາມສ່ວນຕົວ ຂໍອວຍພອນໄຊອັນປະເສີດແດ່ບັນດາສະຫາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າພະແນກການ, ອົງການພັກລັດທຽບເທົ່າຂັ້ນພະແນກ, ສະມາຊິກພັກ, ພະນັກງານລັດຖະກອນ, ກຳລັງປະກອບອາວຸດ ແລະ ຕະຫຼອດຮອດປະຊາຊົນລາວບັນດາເຜົ່າ ຊາວແຂວງວຽງຈັນ ຈົ່ງມີສຸຂະພາບແຂງແຮງ, ມີພະລາໄມສົມບູນ, ປາສະຈາກໂລກໄພໄຂ້ເຈັບ, ອັນໃດບໍ່ດີກໍໃຫ້ໄຫຼໄປນຳປີເກົ່າ, ປີໃໝ່ຂໍໃຫ້ໄດ້ແຕ່ອັນດີ, ມີແຕ່ອັນໂຊກ. ຈົ່ງພ້ອມກັນສຸມທຸກເຫື່ອແຮງໃນການຈັດຕັ້ງປະຕິບັດວຽກງານ ແລະ ໜ້າທີ່ການເມືອງຂອງຕົນທີ່ໄດ້ຮັບການມອບໝາຍ, ເຮັດສຳເລັດວຽກງານທຸກດ້ານ, ສາມາດຍາດໄດ້ຜົນສຳເລັດ ແລະ ຜົນງານຍິ່ງໃຫຍ່ກວ່າເກົ່າ. ຈົ່ງພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວຢ່າງເບີກບານມ່ວນຊື່ນ ແລະ ມີຄວາມປອດໄພ. ພິທີເປີດບັ້ນການສອບເສັງແຂ່ງຂັນນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດປະຈຳສົກຮຽນ 2025 ຫາ 2026 ໄດ້ຈັດຂຶ້ນໃນວັນທີ 20 ເມສາ 2026 ຢູ່ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຫົວໜ້າກົມສາມັນສຶກສາ, ພ້ອມດ້ວຍບັນດາພະແນກສຶກສາທິການ ແລະ ກິລາແຂວງນະຄອນຫຼວງວຽງຈັນ, ຜູ້ອຳນວຍການໂຮງຮຽນ, ຄູອາຈານ ແລະ ບັນດານັກສອບເສັງເຂົ້າຮ່ວມ. ສຳລັບການສອບເສັງປີນີ້ມີສີ່ວິຊາຫຼັກຄື ພາສາລາວວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ ຊັ້ນ ມ.4 ແລະ ມ.7. ການແຂ່ງຂັນແມ່ນເລີ່ມວັນທີ 20. ສຳລັບມື້ປະກາດຜົນການສອບເສັງ ແລະ ມອບລາງວັນແມ່ນວັນທີ 24 ເມສາ 2026. ນອກຈາກການສອບເສັງສີ່ວິຊາແລ້ວ, ນັກຮຽນຍັງຈະໄດ້ມີການແຂ່ງຂັນຖາມຕອບວິທະຍາສາດ ແລະ ນຳພານັກຮຽນໄປທັດສະນະສຶກສາສະຖານທີ່ປະຫວັດສາດ, ມູນເຊື້ອວັດທະນະທຳ, ທັດສະນະສຶກສາທີ່ວິທະຍາໄລເຕັກນິກວິຊາຊີບ ແລະ ໂຮງຮຽນມັດທະຍົມນານາຊາດຕື່ມອີກ. ໃນສົກຮຽນນີ້ມີນັກສອບເສັງມາຈາກນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ ລວມທັງໝົດ 288 ຄົນ, ຍິງ 165 ຄົນ, ໃນນັ້ນມີພະສົງສອງອົງ ແລະ ຕົວແທນຈາກໂຮງຮຽນເອກະຊົນ 59 ຄົນ. ທ່ານນາງ ດາລາວອນ ກິດຕິພັນ ໄດ້ກ່າວມີຄຳເຫັນຕໍ່ພິທີເປີດການສອບເສັງ ໂດຍບາງຕອນກ່າວວ່າ, ຄະນະພັກຄະນະນຳກະຊວງສຶກສາທິການ ແລະ ກິລາ ຍາມໃດກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ກັບການຈັດຕັ້ງການຮຽນການສອນ ແລະ ການສອບເສັງແຂ່ງຂັນນັກຮຽນເກັ່ງມາໂດຍຕະຫຼອດ, ເພາະວ່າການສອບເສັງແຂ່ງຂັນນັກຮຽນເກັ່ງແມ່ນການກະຕຸກຊຸກຍູ້ການຮຽນການສອນໃນໂຮງຮຽນໃຫ້ດີຂຶ້ນ, ເຮັດໃຫ້ນັກຮຽນມີຄວາມບຸກບືນຫ້າວຫັນ ແລະ ແຂ່ງຂັນກັນຮຽນດີຮຽນເກັ່ງ. ຄູກໍມີການພັດທະນາການສອນ ແລະ ຍົກລະດັບຄວາມຮູ້ທາງດ້ານວິຊາສະເພາະ, ເຊິ່ງເປັນເງື່ອນໄຂທີ່ສຳຄັນປະກອບສ່ວນເຂົ້າໃນການພັດທະນາ ແລະ ປັບປຸງຄຸນນະພາບຂອງການສຶກສາແຫ່ງຊາດ. ສຳລັບການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດຊັ້ນມັດທະຍົມສຶກສານີ້ ເປັນກິດຈະກຳບຸລິມະສິດທີ່ມີຄວາມສຳຄັນ ແລະ ໄດ້ຈັດຕັ້ງປະຕິບັດທຸກສົກຮຽນ, ໂດຍມີຈຸດປະສົງຄື ໜຶ່ງ ເພື່ອວັດ ແລະ ປະເມີນຜົນສຳເລັດດ້ານການສິດສອນຂອງຄູ ແລະ ຜົນການຮຽນຂອງນັກຮຽນ. ສອງ ເພື່ອສ້າງໂອກາດໃຫ້ນັກຮຽນໄດ້ສະແດງອອກດ້ານຄວາມຮູ້ຄວາມສາມາດ, ພອນສະຫວັນ ແລະ ຫົວຄິດປະດິດສ້າງຂອງຕົນເອງ. ສາມ ເພື່ອສົ່ງເສີມ ແລະ ຊຸກຍູ້ຂະບວນການສອນດີຮຽນເກັ່ງ ຢູ່ໃນໂຮງຮຽນມັດທະຍົມໃນຂອບເຂດທົ່ວປະເທດ ໃຫ້ມີລັກສະນະແຂ່ງຂັນ ແລະ ມີຄຸນນະພາບ. ສີ່ ໃຫ້ນັກຮຽນໄດ້ມີຄວາມບຸກບືນ ແລະ ແຂ່ງຂັນກັນຮຽນຫຼາຍຂຶ້ນ ກວ່າເກົ່າ. ໃນຕອນເຊົ້າຂອງວັນທີ 20 ເມສາ 2026 ຢູ່ທີ່ນະຄອນຫຼວງວຽງຈັນ ໄດ້ມີພິທີເປີດແລ່ນລົດເມ BRT ເຊື່ອມຕໍ່ຈາກສະຖານີຕະຫຼາດເຊົ້າ ໄປຮອດສະຖານີສວນເຈົ້າຟ້າງຸ່ມ ໂດຍການເຂົ້າຮ່ວມຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ລັດວິສາຫະກິດລົດເມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ການໃຫ້ບໍລິ ບໍລິການແລ່ນລົດເມ BRT ເຊື່ອມຕໍ່ແຕ່ສະຖານີຕະຫຼາດເຊົ້າໄປຫາສວນເຈົ້າຟ້າງຸ່ມ ແມ່ນເລີ່ມແລ່ນໃນວັນທີ 20 ເມສາ 2026 ຈົນຮອດວັນທີ 9 ພຶດສະພາ 2026 ໂດຍບໍ່ເສຍຄ່າ. ເວລາໃຫ້ການບໍລິການນັບແຕ່ວັນຈັນຫາວັນອາທິດ ເລີ່ມແຕ່ 6 ໂມງ 00 ຫາ 22 ໂມງ 00 ໃນຊົ່ວໂມງຮີບດ່ວນ, ຊ່ວງເຊົ້າ 6 ໂມງ 00 ຫາ 9 ໂມງ 00, ຊ່ວງແລງ 16 ໂມງ 00 ຫາ 18 ໂມງ 00. ຄວາມຖີ່ຂອງຖ້ຽວລົດຈະຢຸດຮັບ ແລະ ສົ່ງໂດຍສານຢູ່ສະຖານີລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ, ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງໂດຍສານຢູ່ແຕ່ລະສະຖານີແມ່ນ 10 ຫາ 15 ນາທີ. ສ່ວນສາຍທາງ ແລະ ຈຸດສະຖານີໃຫ້ບໍລິການ ເລີ່ມຈາກສະຖານີດົງໂດກ ມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ, ຈາກນັ້ນແລ່ນເຊື່ອມຕໍ່ຫາສະຖານີສວນເຈົ້າຟ້າງຸ່ມ ແລະ ລ້ຽວກັບຄືນສະຖານີດົງໂດກ, ລວມມີທັງໝົດ 19 ສະຖານີ. ຈຸດປະສົງຂອງພວກເຮົາເປີດເຊື່ອມຕໍ່ໂຕຕະຫຼາດເຊົ້າໄປຫາໂຕສວນເຈົ້າຟ້າງຸ່ມ ແລະ ແມ່ນໂຕນີ້ແມ່ນຄອນເຊັບຂອງໂຄງການຂອງເຮົາ. ທີ່ຈິງເລີ່ມແລ່ນນີ້ມີດົງໂດກ, ຕະຫຼາດເຊົ້າ, ສວນເຈົ້າຟ້າງຸ່ມ ແລ້ວກໍກັບໄປດົງໂດກອີກລອບເນາະ. ການແລ່ນລົດເມ BRT ນີ້ພວກເຮົາເພື່ອອຳນວຍຄວາມສະດວກໃຫ້ປະຊາຊົນເນາະ ໄດ້ນຳໃຊ້ລົດເມສາທາລະນະທີ່ມີຄຸນນະພາບ. ອັນທີໜຶ່ງລະແມ່ນຄວາມປອດໄພ, ອັນທີສອງລະແມ່ນຄວາມສະດວກສະບາຍ. ສິ່ງສຳຄັນລະແມ່ນຮັກສາເວລາຈາກສະຖານີໜຶ່ງໄປຫາອີກສະຖານີໜຶ່ງໄດ້. ພວກເຮົາຄາດຄະເນປະມານ 5 ຫຼື 7 ນາທີ. ສະນັ້ນ ໃນໂອກາດນີ້ຂ້າພະເຈົ້າກໍຂໍຮຽກຮ້ອງໃຫ້ປະຊາຊົນ ຫຼືວ່າຜູ້ໃຊ້ລົດໃຊ້ຖະໜົນທຸກຄົນ ອຳນວຍຄວາມສະດວກ ຫຼືໃຫ້ບຸລິມະສິດແກ່ກັບຄົນທີ່ໃຊ້ລົດເມ BRT ເປັນຕົ້ນ ການຍ່າງຂ້າມທາງ, ການນຳໃຊ້ເລນ BRT ຖ້າບໍ່ຈຳເປັນແທ້ໆ ຂໍຢ່າໃຫ້ໃຊ້ເລນລົດເມ BRT ເພາະວ່າຢາກໃຫ້ລົດເມນັ້ນໄປຮອດຈຸດໝາຍປາຍທາງຕົງກັບເວລາເຈົ້າ. ການຂະຫຍາຍເສັ້ນທາງໄປຮອດສວນເຈົ້າຟ້າງຸ່ມໃນຄັ້ງນີ້ ຄາດວ່າຈະຊ່ວຍຫຼຸດຜ່ອນຄວາມແອອັດຂອງການສັນຈອນໃນເຂດໃຈກາງຕົວເມືອງ ແລະ ຊຸກຍູ້ໃຫ້ຊາວນະຄອນຫຼວງວຽງຈັນ ຫັນມາໃຊ້ບໍລິການຂົນສົ່ງສາທາລະນະທີ່ເປັນມິດຕໍ່ສິ່ງແວດລ້ອມ ແລະ ມີຄວາມປອດໄພສູງຂຶ້ນ. ວັນທີ 19 ເມສາ 2026 ທ່ານ ໝັ້ນຍືນ ຂິນສະໝອນ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ ພ້ອມດ້ວຍຕາງໜ້າຈາກກະຊວງໂຍທາທິການ ແລະ ຂົນສົ່ງ, ພະແນກການທີ່ກ່ຽວຂ້ອງຂອງແຂວງ ແລະ ບໍລິສັດຮັບເໝົາການກໍ່ສ້າງ ໄດ້ຮ່ວມລົງຕິດຕາມຄວາມຄືບໜ້າໂຄງການປັບປຸງກໍ່ສ້າງເສັ້ນທາງຫຼວງແຫ່ງຊາດເລກທີ 12 ແລະ ຕິດຕາມການແກ້ໄຂບັນຫາການສັນຈອນລົດບັນທຸກໃນທາງຂຶ້ນຫ້າດ່ານ ຊ່ວງຈຸດສຸມຫຼັງຄັງ ຫາດ່ານນາເພົາ ຄວາມຍາວ 18 ກິໂລແມັດ. ເຊິ່ງໂຄງການປັບປຸງກໍ່ສ້າງທາງຫຼວງແຫ່ງຊາດເລກທີ 12 ແຕ່ຕົວເມືອງທ່າແຂກຫາດ່ານນາເພົາ ແຂວງຄຳມ່ວນ ແມ່ນມີຄວາມຍາວທັງໝົດ 147.5 ກິໂລແມັດ ທີ່ນຳໃຊ້ທຶນກູ້ຢືມ ແລະ ຊ່ວຍເຫຼືອລ້າຈາກອົງການເນຕາ ລາຊະອານາຈັກໄທ ໃນວົງເງິນທັງໝົດ 1,833 ລ້ານກວ່າບາດ. ໃນນີ້ ເງິນກູ້ຢືມ 1,742 ລ້ານກວ່າບາດ ເທົ່າກັບ 95.03 ສ່ວນຮ້ອຍ ແລະ ເງິນຊ່ວຍເຫຼືອລ້າ 91 ລ້ານກວ່າບາດ ເທົ່າກັບ 4.97 ສ່ວນຮ້ອຍ, ໂດຍໄດ້ເລີ່ມລົງນາມເຊັນສັນຍາການຮັບເໝົາກໍ່ສ້າງໃນເດືອນພຶດສະພາ 2025 ເຊິ່ງມີໄລຍະການປັບປຸງກໍ່ສ້າງ 30 ເດືອນ, ໂດຍການຈັດຕັ້ງປະຕິບັດມາຮອດປັດຈຸບັນນີ້ ມີຄວາມຄືບໜ້າແລ້ວ 11 ສ່ວນຮ້ອຍ, ເຊິ່ງພາຍຫຼັງໂຄງການດັ່ງກ່າວສຳເລັດ ຈະເປັນເງື່ອນໄຂທີ່ສຳຄັນ ເຮັດໃຫ້ການຂົນສົ່ງຂອງແຂວງ ກໍຄືພາກພື້ນ ມີຄວາມສະດວກລົງລຽນ, ສາມາດດຶງດູດນັກທ່ອງທ່ຽວ ແລະ ເປັນແຮງກະຕຸ້ນ ເຮັດໃຫ້ເສດຖະກິດຂອງບັນດາເມືອງຕາມແລວທາງມີການຂະຫຍາຍຕົວເພີ່ມຂຶ້ນ. ພາກລັດ. ທ່ານ ສົມນຶກ ສີທານີ ຮອງປະທານຝ່າຍເຕັກນິກກຸ່ມບໍລິສັດນິກສັນ ພັດທະນາບໍ່ແຮ່ຈຳກັດ ພ້ອມດ້ວຍຄະນະ ໄດ້ຕາງໜ້າກຸ່ມບໍລິສັດນິກສັນ ພັດທະນາບໍ່ແຮ່ຈຳກັດ ມອບລົດກະບະ ລີໂວ ໂຟວິນ ຈຳນວນສອງຄັນ ມູນຄ່າ 2 ຕື້ກວ່າກີບ, ເຊິ່ງທ່ານໄດ້ກ່າວວ່າ ລົດສອງຄັນດັ່ງກ່າວແມ່ນມອບຂາດຕົວໃຫ້ແຂວງເປັນຜູ້ນຳໃຊ້ ເພື່ອໝູນໃຊ້ເຂົ້າໃນວຽກງານຂອງພາກລັດໃຫ້ມີຄວາມວ່ອງໄວ, ມີຜົນສຳເລັດສູງ. ນອກນີ້ ຍັງເປັນການນຳໃຊ້ເພື່ອຕິດຕາມການດຳເນີນງານຂອງບໍລິສັດໃຫ້ເປັນໄປຕາມສັນຍາຖືກຕ້ອງຕາມກົດໝາຍ. ໂອກາດນີ້ ທ່ານຍັງໄດ້ກ່າວຄຳອວຍພອນອັນປະເສີດມາຍັງການນຳຂອງແຂວງ ເນື່ອງໃນໂອກາດສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ, ຈົ່ງມີແຕ່ຄວາມຜາສຸກ, ມີພະລາໄມສົມບູນ, ສືບຕໍ່ຊີ້ນຳແຂວງຊຽງຂວາງໃຫ້ຈະເລີນກ້າວໜ້າຍິ່ງໆຂຶ້ນ. ໂອກາດນີ້, ທ່ານ ບົວເງິນ ຫຸມໄຊຍະພົມ ປະທານຄະນະກຳມະການປົກຄອງແຂວງ ໄດ້ກ່າວຄຳຂອບໃຈມາຍັງບໍລິສັດທີ່ເຫັນໄດ້ຄວາມຈຳເປັນ ແລະ ການຂາດເຂີນພາຫະນະທີ່ໝູນໃຊ້ເຂົ້າໃນວຽກງານ, ເຊິ່ງຜ່ານມາບໍລິສັດເຄີຍໄດ້ໃຫ້ການຊ່ວຍເຫຼືອ ປະກອບສ່ວນໃນການພັດທະນາ, ຕ້ານ ແລະ ຟື້ນຟູໄພພິບັດຢູ່ແຂວງຊຽງຂວາງຕະຫຼອດມາ. ລົດຈຳນວນສອງຄັນດັ່ງກ່າວ ແມ່ນຈະນຳໃຊ້ເຂົ້າໃນວຽກງານຂອງພາກລັດ ແລະ ຈະປົກປັກຮັກສາ ເພື່ອໃຫ້ໄດ້ຊົມໃຊ້ໃຫ້ຍາວນານ, ເພື່ອໃຫ້ວຽກງານເດີນສະດວກວ່ອງໄວ, ທັນເວລາ, ມີຜົນສຳເລັດສູງ. ຈາກນັ້ນ, ທ່ານຍັງໄດ້ກ່າວຄຳອວຍພອນມາຍັງປະທານກຸ່ມບໍລິສັດນິກສັນ ພັດທະນາບໍ່ແຮ່ຈຳກັດ ຕະຫຼອດຮອດພະນັກງານ, ຈົ່ງມີແຕ່ຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ປະສົບຜົນສຳເລັດໃນທຸກວຽກງານ, ສືບຕໍ່ປະກອບສ່ວນໃນການພັດທະນາແຂວງຊຽງຂວາງໃຫ້ຈະເລີນກ້າວໜ້າຂຶ້ນເລື້ອຍໆ. ພ້ອມກັນນັ້ນ, ທ່ານໄດ້ກ່າວມອບລົດຈຳນວນໜຶ່ງຄັນໃຫ້ເມືອງພູກູດ ແລະ ອີກໜຶ່ງຄັນໃຫ້ເມືອງຄຳ ເປັນຜູ້ປົກປັກຮັກສາ ແລະ ຊົມໃຊ້ເຂົ້າໃນວຽກງານຂອງເມືອງ ເພື່ອເຮັດໃຫ້ວຽກງານໄດ້ຮັບການແກ້ໄຂວ່ອງໄວທັນເວລາ, ໂດຍສະເພາະແມ່ນບັນດາບ້ານທີ່ຢູ່ຫ່າງໄກສອກຫຼີກ.